ໃນປີ 2025 ເມືອງໄຊຍະບູລີມີແຜນປູກຕົ້ນໄມ້ທັງໝົດ 9847 ເບ້ຍ, ໃນນີ້ປູກໃນເຂດປ່າສະຫງວນຜາຂີ້ໝິ່ນສາມຕອນ ແລະ ຢູ່ເຂດກັນຊົນປ່າສະຫງວນເຈັດຕອນ. ທ່ານ ສີຈັນ ຫານເສິກ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງໄຊຍະບູລີ ໃຫ້ຮູ້ວ່າ ການກະກຽມປູກຕົ້ນໄມ້ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດທີ 1 ມິຖຸນາ 2025 ຄົບຮອບ 45 ປີ, ເມືອງມີຄວາມພ້ອມທີ່ຈະປູກຕົ້ນໄມ້ຕາມແຜນແບ່ງປັນ 390 ເຮັກຕາ. ໃນນີ້ມອບໃຫ້ປູກເສີມກ້ອງປ່າ ສູນອະນຸລັກຊ້າງນ້ຳຕຽນ ແລະ ພູແຄນ ບ້ານນາຕໍໃຫຍ່ 20 ເຮັກຕາ, ມອບໃຫ້ຜູ້ປະກອບການໂຮງງານຜະລິດຖ່ານຂາວໄມ້ຕິ້ວ 20 ເຮັກຕາ, ມອບໃຫ້ໂຄງການ IGFLL ຈຳນວນ 14 ບ້ານ ປູກເສີມກ້ອງປ່າ ແຫຼ່ງນ້ຳຂອງບ້ານຕາມກິດຈະກຳ 140 ເຮັກຕາ, ບ້ານເປົ້າໝາຍໂຄງການອ່າງໂຕ່ງເຂື່ອນໄຟຟ້າ ເຂື່ອນນ້ຳຂອງຫົກບ້ານໃນເນື້ອທີ່ 60 ເຮັກຕາ, ປູກເສີມຟື້ນຟູປ່າສະຫງວນຜາຂີ້ໝິ່ນ ເຂດບຸກລຸກເທື່ອດິນປ່າໄມ້ 10 ເຮັກຕາ, ປູກເຂດຟື້ນຟູປ່າອ່າງໂຕ່ງນ້ຳຕຽນເຂດ 200 ແມັດ 140 ເຮັກຕາ. ເຊິ່ງໃນປີ 2025 ນີ້ ທາງຫ້ອງການກະສິກຳ ແລະ ປ່າໄມ້ເມືອງໄຊຍະບູລີ ໄດ້ກ້າເບ້ຍໄມ້ 3867 ເບ້ຍ. ໃນນີ້ໄມ້ແຕ້ຂ່າ 1800 ເບ້ຍ, ໄມ້ຂົມຝາດ 1881 ເບ້ຍ, ໄມ້ແດ່ຫໍ້ 50 ເບ້ຍ, ໄມ້ດູລາຍ 50 ເບ້ຍ, ໄມ້ສະຝູງ 11 ເບ້ຍ, ໄມ້ຂະຍຸງ 75 ເບ້ຍ. ນອກຈາກນີ້ຍັງປ່ຽນເປົ້າ ແລະ ບົວລະບັດຮັກສາໄມ້ຄ້າງເກົ່າປີ 2024 ຈຳນວນ 5000 ກວ່າເບ້ຍ, ລວມເບ້ຍໄມ້ທັງໝົດໃນສວນກ້າເບ້ຍໄມ້ 9847 ເບ້ຍ, ມີເນື້ອທີ່ປູກໄມ້ເຂດປ່າສະຫງວນຜາຂີ້ໝິ່ນສາມຕອນ ມີເນື້ອທີ່ 1.70 ເຮັກຕາ, ຢູ່ເຂດກັນຊົນປ່າສະຫງວນເຈັດຕອນ ເນື້ອທີ່ 2.31 ເຮັກຕາ, ເຂດບ້ານນາຕໍໃຫຍ່, ເຂດອ່າງນ້ຳຕຽນສີ່ຕອນ, ດິນຂອງທ່ານ ແພງຊົງ ນຳໃຊ້ ເນື້ອທີ່ 2.81 ເຮັກຕາ, ດິນຂອງທ່ານ ແກ່ນສະໝອນ ໜຶ່ງຕອນໃນເນື້ອທີ່ 1.32 ເຮັກຕາ, ຕອນທີສອງ ເນື້ອທີ່ 3.14 ເຮັກຕາ. ສະເພາະເຂດອ່າງນ້ຳຕຽນ ແມ່ນມີຄວາມເໝາະສົມ ແລະ ມີເງື່ອນໄຂ ເພາະມີເສັ້ນທາງເຂົ້າເຖິງສະດວກ ແລະ ເປັນເຂດຫວງຫ້າມ 200 ແມັດ.